ສະບາຍດີ 大家好. EP ນີ້ເນາະ ກໍເປັນ EP ທີ 11 ແລ້ວເນາະ ທີ່ເຮົາຈະສອນກ່ຽວກັບ HSK 2 ເນາະ ກໍຄື 第11课 第11课 ເນາະ. ໃນບົດນີ້ເຮົາຈະສອນກ່ຽວກັບການນຳໃຊ້ 的 比 可能 ເນາະ ທັງສາມຄຳນີ້ເນາະ. ໂອເຄເນາະ ກ່ອນຈະໄປຮັບຊົມຄລິບວິດີໂອນີ້ ຈັ່ງໃດກໍຝາກກົດໄລ້ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ແອດມິນແດ່ເດີ. ໃນບົດຮຽນທີ 1 ເນາະ ເຮົາຈະສອນກ່ຽວກັບການນຳໃຊ້ 的 的 ໃນທີ່ນີ້ເນາະ ຈະແປວ່າຂອງ ຫຼືວ່າທີ່ເນາະ. ແຕ່ວ່າໃນໂຄງສ້າງທີ່ແອດມິນຍົກຕົວຢ່າງມາ ສ່ວນຫຼາຍມັນຈະແປວ່າທີ່ຫຼາຍກວ່າເນາະ. ກໍຄືໂຄງສ້າງກໍຄື verb ບວກ 的 ບວກ noun ເນາະ ຫຼືວ່າຄຳກິລິຍາບວກ 的 ບວກໃຫ້ກັບຄຳນາມເນາະ. ຄຳນາມແມ່ນຄຳຫຍັງ? ຄຳນາມແມ່ນຄຳທີ່ໃຊ້ເອີ້ນຊື່ຄົນ ສັດ ວັດຖຸ ສິ່ງຂອງເນາະ. ຄັນວ່າທຸກຄົນຕ້ອງການສຶກສາລະອຽດ ສາມາດເຂົ້າໄປເບິ່ງຄລິບເກົ່າໆທີ່ແອດມິນເຄີຍສອນໄວ້ເນາະ ກ່ຽວກັບການນຳໃຊ້ຄຳນາມເນາະ. ເຊິ່ງວ່າໂຄງສ້າງນີ້ສ່ວນຫຼາຍມັນຈະແປວ່າທີ່ ເພາະວ່າທາງໜ້າມັນຈະເປັນຄຳກິລິຍາເນາະ. ຕົວຢ່າງເຊັ່ນ 新买的车 新买的车 ແປວ່າລົດທີ່ຊື້ໃໝ່. 车 ແປວ່າລົດເນາະ. 新买 ແປວ່າຊື້ໃໝ່. 新买的车 ແປວ່າລົດທີ່ຊື້ໃໝ່ເນາະ. ຕົວຢ່າງທີສອງ 这是我做的饭 这是我做的饭 ແປວ່ານີ້ແມ່ນອາຫານທີ່ຂ້ອຍເຮັດ. 这是 ແປວ່ານີ້ເນາະ ຫຼືວ່ານີ້ແມ່ນ 我做的饭 ອາຫານທີ່ຂ້ອຍເຮັດເນາະ. ເຊິ່ງວ່າສັງເກດໄດ້ງ່າຍໆເນາະ ກໍຄືທາງໜ້າຄຳວ່າ 的 ເນາະ ມັນຈະເປັນຄຳກິລິຍາເນາະ ກໍຄືຄຳວ່າ 做 ຫັ້ນເນາະ. ສະນັ້ນມັນຈະແປວ່າທີ່ເນາະ. ຕົວຢ່າງທີສາມ 我写的汉字 我写的汉字 ເນາະ ຈະແປວ່າອັກສອນຈີນທີ່ຂ້ອຍຂຽນເນາະ ຫຼືວ່າອັກສອນຕົວຈີນເນາະ ຫຼືວ່າຕົວອັກສອນຈີນທີ່ຂ້ອຍຂຽນເນາະ. 我写的汉字 汉字 ມັນກໍຄືຕົວອັກສອນຈີນຫັ້ນແຫຼະເນາະ. 我写的汉字 ຕົວອັກສອນຈີນທີ່ຂ້ອຍຂຽນເນາະ. ຕົວຢ່າງທີສີ່ 和你一起吃饭的人 和你一起吃饭的人 ເນາະ ຈະແປວ່າຄົນທີ່ກິນເຂົ້າກັບເຈົ້າ ຫຼືວ່າຄົນທີ່ກິນເຂົ້ານຳເຈົ້າເນາະ. 和你一起吃饭的人 ເນາະ ເຫັນບໍ່ ທາງໜ້າຄຳວ່າ 吃饭 ເນາະ 吃饭 ມັນກໍຈະເປັນຄຳກິລິຍາເນາະ ບວກກັບຄຳນາມແຫຼະເນາະ. 吃饭 ແປວ່າກິນເນາະ 吃饭 ກິນເຂົ້າ 的人 ຄົນທີ່ກິນເຂົ້າກັບເຈົ້າເນາະ. 一起 ແປວ່ານຳກັນຫັ້ນແຫຼະເນາະ. 和你一起吃饭的人 ເນາະ ຄົນທີ່ກິນເຂົ້ານຳກັນກັບເຈົ້າເນາະ. ອັນນີ້ແມ່ນໂຄງສ້າງທີ່ແອດມິນຕົວຢ່າງມາ ກໍຄືທາງໜ້າຄຳວ່າ 的 ເປັນຄຳກຳມະເນາະ. ແຕ່ສຳລັບໃຜທີ່ຕ້ອງການຮຽນແບບລະອຽດກ່ຽວກັບການນຳໃຊ້ 的 ເນາະ ທຸກຄົນສາມາດເຂົ້າໄປເບິ່ງຄລິບເກົ່າໆທີ່ແອດມິນເຄີຍສອນໄວ້ເນາະ ຕົວນັ້ນແມ່ນຈະລະອຽດເລີຍເນາະ. ດຽວແອດມິນຖິ້ມລິງໄວ້ທາງເທິງເລີຍເນາະ ທຸກຄົນສາມາດກົດເຂົ້າໄປເບິ່ງໄດ້ເລີຍເນາະ. ຕໍ່ມາບົດຮຽນທີສອງເນາະ ການນຳໃຊ້ 比 ເນາະ. 比 ໃນທີ່ນີ້ເນາະ ມັນຈະແປວ່າທຽບ ຫຼືວ່າໃຊ້ປຽບທຽບ ຫຼືວ່າກວ່າເນາະ ມັນແລ້ວແຕ່ໂຄງສ້າງທີ່ເຮົາເອົາໄປໃຊ້ເນາະ. ເຊິ່ງວ່າໂຄງສ້າງບອກເລົ່າເນາະ ກໍຄືໂຄງສ້າງທີໜຶ່ງທີ່ແອດມິນຍົກຕົວຢ່າງມາເນາະ ກໍຄື A ບວກໃຫ້ 比 ບວກໃຫ້ B ບວກໃຫ້ກັບ adjective ເນາະ ຫຼືວ່າ A ບວກໃຫ້ 比 ບວກ B ບວກໃຫ້ຄຳຄຸນນາມເນາະ. ເຊິ່ງວ່າ A ນີ້ອາດຈະເປັນຄົນ ຫຼືວ່າວັດຖຸສິ່ງຂອງ B ກໍຄືກັນເນາະ ຫຼືວ່າເວລາກໍໄດ້ເນາະ. ຕົວຢ່າງທີໜຶ່ງ 爸爸比我高 爸爸比我高 ເນາະ. A ແມ່ນ 爸爸 ແລ້ວຈາກນັ້ນກໍບວກໃຫ້ກັບ B ເນາະ ບວກໃຫ້ກັບ 比 ເນາະ ແລ້ວກໍບວກໃຫ້ກັບ B B ໃນທີ່ນີ້ແມ່ນ 我 ເນາະ. ແລ້ວກໍ adjective adjective ແມ່ນຄຳຄຸນນາມເນາະ 高 ທີ່ແປວ່າສູງຫັ້ນ ຈະແປວ່າພໍ່ສູງກວ່າຂ້ອຍເນາະ 爸爸比我高 ເນາະ. ຕົວຢ່າງທີສອງ 今年比去年热 今年比去年热 ເນາະ ແປວ່າປີນີ້ຮ້ອນກວ່າປີກາຍເນາະ. ປີນີ້ຮ້ອນກວ່າປີກາຍ A ແມ່ນ 今年 ເນາະ ແລ້ວກໍ 比 ບວກໃຫ້ກັບ B B ແມ່ນຫຍັງ B ແມ່ນ 去年 ເນາະ ແລະ ຄຳວ່າ adjective ເນາະ ກໍຄື 热 ເນາະ. 今年比去年热 ເນາະ ປີນີ້ຮ້ອນກວ່າປີກາຍເນາະ. ຕົວຢ່າງທີສາມ 今天的蘋果比昨天便宜2块。今天的苹果比昨天便宜2块 ເນາະ ຈະແປວ່າໝາກແອັບເປິ້ນໃນມື້ນີ້ເນາະ ຖືກກວ່າມື້ວານນີ້ 2 ຢວນເນາະ. ກໍລະນີທີ່ວ່າເຂົາໄລ່ເປັນກິໂລບໍ ປະມານນັ້ນເນາະ. 今天的苹果 ຈະແທນໃຫ້ກັບ A ເນາະ ກໍຄືແອັບເປິ້ນໃນມື້ນີ້ເນາະ 比昨天便宜 ແລະ ມີຄຳວ່າ 便宜 ທາງຫຼັງເນາະ 比昨天便宜 ກໍຄືຖືກກວ່າມື້ວານນີ້ເນາະ. ຖືກກວ່າເທົ່າໃດເນາະ? ຄັນເຮົາຢາກຕື່ມໃສ່ກໍຕື່ມເນາະ ຄຳວ່າ 2 块 ນີ້ ແຕ່ວ່າໃຫ້ເຮົາຮູ້ໄວ້ວ່າມັນສາມາດຕື່ມໄດ້ເນາະ. ຖືກກວ່າເທົ່າໃດ? ຖືກກວ່າ 2 块 ເນາະ ກໍຄື 2 ຢວນ ປະມານນັ້ນເນາະ. ຄືເຮົາສາມາດຕື່ມຄຳທາງຫຼັງໃສ່ໄດ້ເນາະ ຫຼັງຄຳຄຸນນາມເນາະ. ຕົວຢ່າງທີສີ່ 他的成绩比我高一点儿。他的成绩比我高一点儿 ເນາະ ແປວ່າຄະແນນລາວເນາະ ສູງກວ່າຄະແນນຂ້ອຍໜ້ອຍໜຶ່ງເນາະ. 他的成绩 ຄະແນນຂອງລາວເນາະ 比我高 ເນາະ ສູງກວ່າຂ້ອຍ 一点儿 ເນາະ ແປວ່າໜ້ອຍໜຶ່ງເນາະ. ສະນັ້ນ ເຮົາສາມາດຕື່ມໃສ່ຄຳທາງຫຼັງຂອງຄຳຄຸນນາມໄດ້ເນາະ. 一点儿 ແປວ່າໜ້ອຍໜຶ່ງເນາະ. ຕໍ່ມາຈະເປັນໂຄງສ້າງບອກເລົ່າທີສອງເນາະ A 比 B ບວກໃຫ້ກັບ verb ບວກ 的 ບວກໃຫ້ກັບ adjective ເນາະ ຫຼືວ່າ A ບວກໃຫ້ B ບວກໃຫ້ 比 ບວກໃຫ້ B ບວກໃຫ້ກັບຄຳກິລິຍາ ບວກ 的 ບວກໃຫ້ກັບຄຳຄຸນນາມເນາະ. ຕົວຢ່າງເຊັ່ນ 他汉字比我写的好看。他汉字比我写的好看 ຈະແປວ່າຕົວອັກສອນຈີນທີ່ລາວຂຽນງາມກວ່າຂອງຂ້ອຍເນາະ ຫຼືວ່າລາວຂຽນພາສາຈີນ ຫຼືວ່າຂຽນຕົວອັກສອນຈີນນີ້ງາມກວ່າຂອງຂ້ອຍເນາະ. 他汉字比我写的好看 ເນາະ 写的怎么样？写的好看 ເນາະ ກໍຄືຂຽນງາມເນາະ ວ່າຊັ້ນຊະເນາະ ເປັນຕາເບິ່ງເນາະ. ຕົວຢ່າງທີສອງ 他比我来得早。他比我来得早 ເນາະ ຈະແປວ່າລາວມາໄວກວ່າຂ້ອຍເນາະ. 他比我 比我怎么样？来得早 ມາໄວກວ່າເນາະ ປະມານນັ້ນເນາະ. ເຫັນບໍ່ ມັນຈະມີຄຳວ່າ 的 ເນາະ ແຕ່ລະປະໂຫຍກທີ່ແອດມິນຍົກຕົວຢ່າງມາເນາະ. ຕໍ່ໜ້າມັນຈະເປັນຄຳກິລິຍາເນາະ 来得早 来得怎么样？来得早 ເນາະ ມາໄວກວ່າຂ້ອຍ ວ່າຊັ້ນຊະເນາະ. ຕົວຢ່າງທີສາມ 他比我喝得多。他比我喝得多 ແປວ່າລາວດື່ມກວ່າຂ້ອຍ ຫຼືວ່າລາວດື່ມຫຼາຍກວ່າຂ້ອຍຫັ້ນແຫຼະເນາະ. 他比我喝得多 ເນາະ 喝得多 ແປວ່າດື່ມຫຼາຍ ວ່າຊັ້ນຊະເນາະ. 他比我喝得多 ລາວດື່ມຫຼາຍກວ່າຂ້ອຍ ວ່າຊັ້ນນະ. ຕົວຢ່າງທີສີ່ເນາະ 爸爸比我跑得慢。爸爸比我跑得慢 ເນາະ ແປວ່າພໍ່ແລ່ນຊ້າກວ່າຂ້ອຍເນາະ. 爸爸比我 比我怎么样？比我跑得慢 ເນາະ 跑 ແປວ່າແລ່ນເນາະ ແລ່ນຊ້າກໍຄື 跑得慢 ເນາະ ຈະແປວ່າແລ່ນຊ້າເນາະ. ຕໍ່ມາຈະແມ່ນໂຄງສ້າງປະໂຫຍກຄຳຖາມເນາະ ກໍຄື A 比 B ບວກໃຫ້ກັບ adjective ບວກມາເນາະ ຫຼືວ່າ A ບວກ 比 ບວກ B ເນາະ ບວກໃຫ້ກັບຄຳຄຸນນາມ ບວກໃຫ້ກັບຄຳວ່າມາເນາະ. ຕົວຢ່າງທີໜຶ່ງ 衣服比裤子贵吗？衣服比裤子贵吗 ຈະແປວ່າເສື້ອແພງກວ່າໂສ້ງບໍ່ເນາະ. 衣服 ແປວ່າເສື້ອເນາະ 比裤子 裤子 ແມ່ນໂສ້ງເນາະ 贵吗 ແພງບໍ່ເນາະ. ຕົວຢ່າງທີສອງ 今天比昨天热吗？今天比昨天热吗 ແປວ່າມື້ນີ້ຮ້ອນກວ່າມື້ວານນີ້ບໍ່ເນາະ. 今天比昨天怎么样？热吗 ຮ້ອນບໍ່ເນາະ. ຕົວຢ່າງທີສາມ 谁的汉语比大卫好？谁的汉语比大卫好？ ແປວ່າພາສາຈີນຂອງໃຜເນາະ ເກັ່ງກວ່າເດວິດ ຫຼືວ່າໃຜເວົ້າພາສາຈີນເກັ່ງກວ່າເດວິດເນາະ. ຕົວຢ່າງທີສີ່ 美丽比谁都高吗？美丽比谁都高吗 ແປວ່າ ເມລີສູງກວ່າທຸກຄົນບໍ່ເນາະ. 美丽比谁都高吗 ເມລີສູງກວ່າທຸກຄົນບໍ່ເນາະ. ສະນັ້ນ A ໃນທີ່ນີ້ມັນອາດຈະເປັນຄົນ ຫຼືວ່າອາດຈະເປັນຄຳວ່າ 谁 ຫຼືວ່າອາດຈະເປັນວັດຖຸສິ່ງຂອງ ຫຼືວ່າເປັນເວລາກໍໄດ້ເນາະ, ສາມາດແທນໃຫ້ກັນໄດ້ເນາະ ກໍລະນີທີ່ມັນເປັນປະໂຫຍກຄຳຖາມ ຫຼືວ່າອາດຈະເປັນປະໂຫຍກບອກເລົ່າ ມັນກໍສາມາດໃຊ້ຄຳວ່າ 谁 ໄດ້ຄືກັນເນາະ. ຕໍ່ມາໂຄງສ້າງປະຕິເສດເນາະ ກໍຄື A ບວກໃຫ້ກັບ 没有 ບວກ B ແລ້ວກະ adjective ເນາະ ກໍຄື A ບວກ 没有 ບວກ B ບວກໃຫ້ກັບຄຳຄຸນນາມເນາະ. ກໍລະນີທີ່ມັນເປັນປະຕິເສດເນາະ ເຮົາຈະບໍ່ໄດ້ມີຄຳວ່າ 比 ໃສ່ຢູ່ໃນຫັ້ນເນາະ. ສັງເກດຄັກໆເນາະ ມັນຈະເອົາຄຳວ່າ 没有 ມາແທນເນາະ. ຕົວຢ່າງເຊັ່ນ 糯米没有大米贵 糯米没有大米贵 ຈະແປວ່າເຂົ້າໜຽວບໍ່ໄດ້ແພງກວ່າເຂົ້າຈ້າວເນາະ. ກໍຄື 糯米 ນີ້ເປັນເຂົ້າໜຽວເນາະ, 大米 ແມ່ນເຂົ້າຈ້າວ, 糯米没有大米贵 ເນາະ. ເຂົ້າໜຽວບໍ່ແພງກວ່າເຂົ້າຈ້າວເນາະ. ຕົວຢ່າງທີສອງ 他没有我聪明 他没有我聪明 ເນາະ ຈະແປວ່າລາວບໍ່ສະຫຼາດກວ່າຂ້ອຍເນາະ. 他没有我聪明 ເນາະ, 聪明 ເປັນຄຳຄຸນນາມເນາະ ແປວ່າສະຫຼາດເນາະ. ຕົວຢ່າງທີສາມ 他皮肤没有玛丽白 他皮肤没有玛丽白 ແປວ່າຜິວຂອງລາວເນາະ ບໍ່ໄດ້ຂາວກວ່າມາລີເນາະ. 他皮肤 ຫຼືວ່າ 他的皮肤 ເນາະ, 皮肤 ແມ່ນຜິວເນາະ, ຜິວຂອງລາວເນາະ 没有玛丽白 ບໍ່ໄດ້ຂາວກວ່າມາລີເນາະ. ຕົວຢ່າງທີສີ່ 我年纪没有他大 我年纪没有他大 ແປວ່າອາຍຸຂ້ອຍບໍ່ໄດ້ສູງກວ່າລາວເນາະ. 我的年纪 ເນາະ ຫຼືວ່າ 我年纪 ເນາະ ກໍຄືອາຍຸຂອງຂ້ອຍເນາະ, 没有他大 ບໍ່ໄດ້ໃຫຍ່ກວ່າລາວ ຫຼືວ່າບໍ່ໄດ້ສູງກວ່າລາວ ວ່າຊັ້ນຊະເນາະ. ຕໍ່ມາບົດຮຽນທີສາມເນາະ ເຮົາຈະສອນກ່ຽວກັບການໃຊ້ 可能 ເນາະ. 可能 ໃນທີ່ນີ້ຈະແປວ່າອາດ ຫຼືວ່າອາດຈະເນາະ. ເຊິ່ງວ່າໂຄງສ້າງປະໂຫຍກແມ່ນ 可能 ບວກໃຫ້ກັບ subject ຫຼືວ່າອາດຈະບໍ່ມີ 可能 ທາງໜ້າ ແຕ່ຈະເປັນ subject ບວກໃຫ້ກັບ 可能 ບວກ verb ບວກໃຫ້ object ເນາະ. ຄວາມໝາຍທີ່ແອດມິນໃສ່ຕົວຢ່າງ ໃສ່ວົງເລັບໃນທີ່ນີ້ກໍຄື ມັນສາມາດເປັນໄດ້ທັງສອງໂຄງສ້າງເນາະ. ເຊິ່ງວ່າຄຳວ່າ 可能 ສາມາດວາງຕໍ່ໜ້າຄຳຕົວຕັ້ງກໍໄດ້ ຫຼືວ່າຈະວາງຢູ່ຫຼັງຄຳຕົວຕັ້ງກໍໄດ້ເນາະ, ແຕ່ວ່າຕ້ອງວາງໄດ້ແຕ່ເທື່ອດຽວເນາະ ໃນປະໂຫຍກນັ້ນເນາະ. ແອດມິນກໍເລີຍຂຽນມາເປັນສອງຢ່າງແບບນີ້ເລີຍເນາະ, ສາມາດປະຢູ່ທາງໜ້າ ຫຼືວ່າຫຼັງຄຳຕົວຕັ້ງກໍໄດ້ເນາະ. ຕົວຢ່າງທີໜຶ່ງ 我可能不去上课了 我可能不去上课了 ແປວ່າຂ້ອຍອາດຈະບໍ່ໄປໂຮງຮຽນແລ້ວເນາະ, ຫຼືວ່າ 可能我不去上课了 ກໍໄດ້ເນາະ. ແລ້ວແຕ່ເຮົາຊິປະ 可能 ປະທາງໜ້າຄຳຕົວຕັ້ງກໍໄດ້ ຫຼືວ່າຊິປະທາງຫຼັງຄຳຕົວຕັ້ງກໍໄດ້ເນາະ. 不去上课了 ແປວ່າບໍ່ໄປໂຮງຮຽນແລ້ວເນາະ. ຕົວຢ່າງທີສອງ 明天的课美丽可能不来了 明天的课美丽可能不来了 ແປວ່າຄາບຮຽນມື້ອື່ນເນາະ ເມລີອາດຈະບໍ່ມາແລ້ວເນາະ. 明天的课美丽可能不来了 ກໍວ່າ 明天的课 ຈະແປວ່າຄາບຮຽນ ຫຼືວ່າການຮຽນໃນມື້ອື່ນຫັ້ນເນາະ 美丽可能不来了 ເນາະ. ຕໍ່ມາຕົວຢ່າງທີສາມ 可能我明天不去上班了 可能我明天不去上班了 ແປວ່າມື້ອື່ນຂ້ອຍອາດຈະບໍ່ໄດ້ໄປເຮັດວຽກແລ້ວເນາະ. 不去上班了 ແປວ່າບໍ່ໄດ້ໄປເຮັດວຽກແລ້ວເນາະ. ຫຼືວ່າຊິເວົ້າວ່າ 我明天可能不去上班了 ກໍໄດ້ເນາະ, ສາມາດສະຫຼັບກັນໄດ້ເນາະ. ຕົວຢ່າງທີສີ່ 明天我可能锻炼身体 明天我可能锻炼身体 ແປວ່າມື້ອື່ນຂ້ອຍອາດຈະອອກກຳລັງກາຍເນາະ, ກໍຄືຄວາມບໍ່ແນ່ນອນເນາະ, ຄືຂ້ອຍອາດຈະອອກກຳລັງກາຍເນາະ ຫຼືວ່າ 可能明天我锻炼身体 ກໍໄດ້ເນາະ, ສາມາດປະທາງໜ້າກໍໄດ້ເນາະ. ໂອເຄເນາະ. ຕົວຢ່າງທີຫ້າ 晚上的晚会我可能去 可能不去 ຈະແປວ່າ ງານປາຕີ້ມື້ແລງ ຂ້ອຍອາດຈະໄປ ຫຼືວ່າບໍ່ໄປເນາະ. 晚上的晚会 ແປວ່າງານປາຕີ້ຂອງມື້ແລງຫັ້ນ ໃນມື້ແລງນັ້ນເນາະ. 我可能去 ຂ້ອຍອາດຈະໄປ 可能不去 ອາດຈະບໍ່ໄປເນາະ. ສະນັ້ນເວລາເຮົາແປກະ ຂ້ອຍອາດຈະໄປ ຫຼືວ່າບໍ່ໄປເນາະ ປະມານນັ້ນເນາະ. ຕົວຢ່າງທີຫົກ 你可能不认识他 你可能不认识他 ແປວ່າເຈົ້າອາດຈະບໍ່ຮູ້ຈັກລາວເນາະ. 不认识 ແປວ່າບໍ່ຮູ້ຈັກເນາະ. 不认识他 ແປວ່າບໍ່ຮູ້ຈັກລາວເນາະ. 你可能不认识他 ເຈົ້າອາດຈະບໍ່ຮູ້ຈັກລາວເນາະ. ໂອເຄ ສຳລັບບົດທີ 11 ກໍຈະຈົບພຽງເທົ່ານີ້ເນາະ. ສຳລັບໃຜທີ່ມີຄຳຖາມຫຍັງ ສາມາດຄອມເມັນເຂົ້າມາຖາມກັນໄດ້ເດີ້.